ຄລິບນີ້ຈະມາສາທິດວິທີການລົງ Windows 10 ຢູ່ໂນ້ດບຸກຍີ່ຫໍ້ Dell ເນາະ. ເຮົາຈະມາເບິ່ງວ່າວິທີການເຂົ້າ BIOS ເຂົ້າແບບໃດ ແລະ ການລົງ Windows ມັນຈະຄືໂນ້ດບຸກຍີ່ຫໍ້ອື່ນບໍ່ເນາະ. ກ່ອນອື່ນເຮົາຕ້ອງສ້າງໄຟລ໌ບູດໃສ່ແຟລຊໄດຣບແບບນີ້ ເປັນແຟລຊໄດຣບ 16 ກິກເນາະ. ຕອນນີ້ຂ້ອຍສ້າງໄຟລ໌ບູດໃສ່ແລ້ວ ເຮົາກໍສຽບ USB ເຂົ້າໄປ ຈຳເນາະ. ສຽບແລ້ວລະເປີດຂຶ້ນເນາະ ເປີດ. ຈາກນັ້ນເຮົາກົດ F12 ລັວໆເລີຍເນາະ ເພື່ອເຂົ້າໜ້າ BIOS ຫຼືວ່າໜ້າບູດຟັງຊັນເນາະ. ແຕ່ວ່າມັນຈະໂຊຂຶ້ນມາແບບນີ້ເນາະ ມັນຈະມີ UEFI boot ນີ້ເນາະ. ຈາກນັ້ນໃຫ້ເຮົາເລື່ອນລົງມາຕົວນີ້ UEFI Vendor C ຕົວນີ້ Partition 1 ນີ້ ກໍຄື USB ຕົວນີ້ ມັນເປັນບູດຈາກ USB ຕົວນີ້ເນາະ. ເຮົາເລື່ອນລົງມາໂດຍໃຊ້ປຸ່ມຕົວນີ້ ເລື່ອນຂຶ້ນເລື່ອນລົງເນາະ. ແລ້ວເຮົາກົດ Enter ເລີຍເນາະ. ລໍຖ້າແປັບໜຶ່ງ. ຕອນນີ້ໂນ້ດບຸກເຮົາກໍຈະເຂົ້າມາທີ່ໄຟລ໌ບູດຢູ່ໃນ USB ເນາະ. ເມື່ອເຮົາໄດ້ໜ້າຕ່າງແບບນີ້ແລ້ວເນາະ ເຮົາກໍກົດ Next ໄປ ກົດ Install ເນາະ. ລໍຖ້າແປັບໜຶ່ງ. ພໍໜ້າຕ່າງນີ້ເນາະ ຖ້າວ່າເຮົາມີ Windows ແທ້ ຫຼືວ່າຄີ Windows ແທ້ ເຮົາກໍພິມຕົວນີ້. ຖ້າບໍ່ມີ ເຮົາກົດຕົວນີ້ I don't have product key ນີ້ ກົດໃສ່. ຫຼັງຈາກນັ້ນມັນກໍຈະເຂົ້າສູ່ໜ້າຕ່າງນີ້ ເຮົາກະເລືອກເວີຊັນ Windows ທີ່ເຮົາຕ້ອງການລົງເນາະ. ຕອນນີ້ຂ້ອຍລົງ Windows 10 Pro ເນາະ 64 ບິດ ກົດ Next. ຕິກ I accept ເລືອກຕົວລຸ່ມເນາະ Custom Install Windows Only. ມັນໃຫ້ໜ້າຕ່າງນີ້ແລ້ວເນາະ. ຕົວນີ້ກ່ອນທີ່ວ່າເຮົາຈະມາລົງ ເຮົາຕ້ອງຮູ້ກ່ອນວ່າໄດຣໃດເປັນໄດຣໃດ. ວິທີສັງເກດຄືເຂົ້າ This PC ແລ້ວກະຖ່າຍຮູບໄວ້ເນາະ ມັນຈະມີຄວາມຈຳຂອງແຕ່ລະໄດຣເນາະ. ຕົວນີ້ແມ່ນໄດຣ C ຂອງຂ້ອຍ ມັນຈະແມ່ນຕົວນີ້ເນາະ ສ່ວນໄດຣ D ແມ່ນຕົວນີ້. ຂ້ອຍຈະລົງ Windows ຢູ່ໄດຣ C ເນາະ ຂ້ອຍຂໍ format ກ່ອນ ກົດໂອເຄ. Format ແລ້ວ ແລ້ວເຮົາກະກົດ Next ເລີຍບາດນີ້. ລໍຖ້າໃຫ້ມັນຕິດຕັ້ງຈົນສຳເລັດເນາະ ທຸກຂັ້ນຕອນເລີຍ. ຖ້າວ່າຮອດຂັ້ນຕອນນີ້ຖືວ່າສຳເລັດການຕິດຕັ້ງ. ຕໍ່ໄປມັນກໍຈະເປັນການຕັ້ງຄ່າເພື່ອເຂົ້າສູ່ໜ້າ Windows ໃໝ່ເນາະ. ຕົວນີ້ຂ້ອຍຈະກົດ Replay ຂ້າມໄປເລີຍເນາະ ຕົວນີ້. ຮອດໜ້າຕ່າງນີ້ເຮົາຖອດ USB ອອກເນາະ ກົດ Restart ເລີຍກໍໄດ້ຕົວນີ້. ຖືວ່າສຳເລັດຂັ້ນຕອນການໃສ່ USB. ຕໍ່ໄປແມ່ນເຮົາຈະເຂົ້າສູ່ຂັ້ນຕອນການຕັ້ງຄ່າເນາະ ຕັ້ງຄ່າ. ຫຼັງຈາກນັ້ນເຮົາກໍມາໜ້າຕ່າງນີ້ແລ້ວ ເຮົາຈະເລືອກເປັນພາສາອັງກິດເນາະ ກົດ Yes. ຕົວນີ້ກໍເລືອກ US ກົດ Yes ຕໍ່ໄປ. ຕົວນີ້ແມ່ນໃຫ້ເຮົາກົດ Skip ເລີຍ. ລໍຖ້າແປັບໜຶ່ງ ມັນກໍຈະຫາອິນເຕີເນັດເນາະ ໃຫ້ເຮົາເຊື່ອມ. ຮົາຕ້ອງທຳການເຊື່ອມອິນເຕີເນັດກ່ອນເນາະ ຕົວນີ້. ເນີ້ຍ ມັນບອກວ່າເຊື່ອມຕໍ່ແລ້ວ ເຮົາກົດ next ຕໍ່ໄປ. ລໍຖ້າແປັບໜຶ່ງ ຖ້າມັນໂຫຼດແລ້ວ. ເຮົາກົດໃສ່ຕົວນີ້ກໍໄດ້ເນາະ personal use ນີ້. ຕົວນີ້ມັນຈະໃຫ້ໃຊ້ Hotmail ເນາະ ຫຼືວ່າ Outlook ບັນຊີ Outlook ເຂົ້າໄປເນາະ. ຕົວນີ້ບໍ່ມີ ແລ້ວກົດ next ກໍບໍ່ໄດ້ເນາະ ຕ້ອງກົດເຂົ້າໄປ. ກັບມາ ຕັ້ງຊື່ຢູ່ ຕັ້ງຊື່ໂນ້ດບຸກນະ. ຖ້າບໍ່ໃສ່ກໍກົດ next ເລີຍເນາະ. ອັນນີ້ not now ກໍໄດ້ ຕ້ອງການເພີ່ມໂຄສະນາ. ກົດໂອເຄ. ກົດ skip. ໂຄສະນາຕົວນີ້ບໍ່ເອົາ ກົດປັບ. ຕອນນີ້ຖືວ່າສຳເລັດແລ້ວເນາະ ເປັນຂັ້ນຕອນສຸດທ້າຍແລ້ວ. ສຳເລັດແລ້ວ ຈະໄດ້ໜ້າຕາແບບນີ້ ຖືວ່າສຳເລັດ.